ສະບາຍດີພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະບາຍດີ ສະຫວັດດີຄັບ. ຂໍຮ້ອງເພງຊາດກ່ອນເນາະ ມັນຊິກາຍກ່ອນເນາະ ຖ້າບໍ່ຮ້ອງເພງຊາດ. ເອົາໜ້ອຍໜຶ່ງເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເນາະ. ສະບາຍດີທຸກທ່ານເນາະ. ມື້ນີ້ຂ້າພະເຈົ້າຈະມາໄຂປະເດັນ ມາໄຂປະເດັນວ່າ ກ່ຽວກັບຄະດີຕາໂຈເຊັບ ໂຈເຊັບຢູ່ເມືອງຝຣັ່ງ ມາລີ້ໄພການເມືອງ ສະຫະປະຊາຊາດເຊເລັກມາ ແລ້ວລັດຖະບານຝຣັ່ງເສດຮັບ ມາເປັນພົນລະເມືອງຝຣັ່ງເສດ ມາຢູ່ໃນຝຣັ່ງເສດ ກໍໝາຍຄວາມວ່າຕອນນີ້ໄດ້ອະນຸຍາດຢູ່ຝຣັ່ງເສດ ມີ permis de séjour résident permanent ແປວ່າ séjour permanent ນັ້ນແຫຼະ ຄວາມໝາຍນັ້ນ ແລ້ວກໍເອົາສັນຊາດຕໍ່ໄປ. ແຕ່ການເຄື່ອນໄຫວຂອງທ້າວໂຈເຊັບນີ້ ເປີດເຜີຍຄວາມຫຼັງ ເປີດເຜີຍຄວາມລັບ ເປີດເຜີຍຄວາມຊົ່ວ ເປີດເຜີຍເລື່ອງຈິງທີ່ເກີດຂຶ້ນໃນບ້ານໃນເມືອງ. ມັນບໍ່ແມ່ນເລື່ອງຮ້າຍ ແຕ່ວ່າພວກສະໝຸນລາວແດງບໍ່ພໍໃຈ ເພາະວ່າເຂົາມາເວົ້າຄວາມຈິງ. ພວກເດັກນ້ອຍ ພວກລຸ້ນໄວລຸ້ນໃນລາວ ຄິດວ່າໂຈເຊັບນີ້ໄປຕໍ່ຕ້ານປະເທດລາວ. ທີ່ຈິງແລ້ວບໍ່ແມ່ນ. ທີ່ຈິງແລ້ວບໍ່ແມ່ນ. ໂຈເຊັບກໍບໍ່ມັກລັດຖະບານລາວແດງນັ້ນແຫຼະ ເຮົາກໍຮູ້. ແຕ່ວ່າລາວເກີດໃຫຍ່ໃນລະບອບອັນນີ້ ນິໄສໃຈຄໍກໍຄ້າຍໆຄົນບໍ່ຢາກຟັງໃຜ ແບບເດັກນ້ອຍໃນປະເທດລາວປັດຈຸບັນນີ້ ບໍ່ແຕກຕ່າງຫຍັງກັນດອກ. ເດັກນ້ອຍໃນປະເທດລາວນີ້ກໍຫົວໃຫຍ່ສູງ ຫົວເກີນສູງ ບໍ່ຟັງໃຜຄືກັນພີ່ນ້ອງ. ຂ້າພະເຈົ້າລົມມາຫຼາຍຄົນ ເຂົາກໍວ່າເຂົາເກັ່ງ ເຂົາກໍວ່າເຂົາສະຫຼາດ. ລຸງເຄີຍໄດ້ເວົ້າວ່າ ກົບໃນນ້ຳສ້າງ ກົບໃນນ້ຳສ້າງມັນຖຽງກົບນອກນ້ຳສ້າງນີ້ ຈົນຕາໂລ້ຂຶ້ນມາ ຈົນຕາສວດ. ເພາະວ່າເຂົາມີຄວາມຄິດ ເຂົາກໍຄວາມຄິດຂອງເຂົາ ການຕໍ່ສູ້ຂອງເຂົາ ມັນກໍເປັນແບບນັ້ນ ແຕ່ບໍ່ໄດ້ເປັນຄວາມຜິດເດ້ນ້ອງອາມິໂກ ບໍ່ແມ່ນຄວາມຜິດ ເປັນຄວາມຄິດ ເປັນ opinion ເປັນເສລີພາບໃນການຄິດ. ເຂົາຢາກຈະເຊື່ອລຸງສຸນທະລາກໍເຊື່ອ ບໍ່ຢາກເຊື່ອກໍບໍ່ເປັນຫຍັງນະ. ແຕ່ຄຳເຕືອນນັ້ນດີເດ້ ຖ້າຟັງຄຳເຕືອນດີ ຜູ້ເຖົ້າມີປະສົບການເຕືອນມັນດີ ຖ້າຟັງ. ແຕ່ເຂົາກໍບໍ່ຟັງ ມັນກໍເປັນທາງເລືອກຂອງເຂົາ. ເຂົາກໍວ່າເຂົາຜູ້ໜຶ່ງຈະມາຕັ້ງຂຶ້ນມາ ມາເປັນປະທານ ມາເປັນນັກສູ້ ມາເປັນຜູ້ນຳພາ. ເຂົາບໍ່ຄິດວ່າຢູ່ນອກກໍມີຄົນ ຢູ່ໃນກໍມີຄົນ ຢູ່ລາວກໍມີຄົນ ຊິເປັນຜູ້ນຳຄົນ ຫຼືຊິເປັນ leadership ຂອງຄົນນັ້ນ ຕ້ອງມີຈາກບຸກຄະລິກ ປະສົບການ ຄວາມຮູ້ ແລະກໍຄຸນນະວຸດທິອີກຫຼາຍດ້ານ ຈັ່ງເປັນຜູ້ນຳຄົນໄດ້ເດ້. ອັນນີ້ຢາກເປັນຜູ້ນຳຕໍ່ສູ້ ຢາກຍົກຕົວເອງຂຶ້ນມາເປັນຕໍ່ສູ້ ມັນກໍຕ້ອງໄຕ່ເຕົ້າຂຶ້ນໄປຕາມຂັ້ນຕາມຕອນ, ຕ້ອງຮຽນຮູ້, ຕ້ອງປະສົບການ, ຕ້ອງຟັງອ້ອມຂ້າງ, ຕ້ອງຟັງຄົນທີ່ຢູ່ເຮັດວຽກນຳ. ເຫັນບໍ່? ອັນນີ້ ແຕ່ວ່າເຮົາບໍ່ຕ້ອງໄປໂທດລາວເນາະ, ບໍ່ຕ້ອງໄປຊ້ຳເຕີມລາວເດີພີ່ນ້ອງເດີ. ດັ່ງນັ້ນ ຂ້າພະເຈົ້າຈະເປີດຄວາມຈິງຂຶ້ນມາ ຢູ່ບໍ່ຢູ່? ນາງໝວຍ ນາງໝວຍຄົນທີ່ຖືກຈັບໃນສະໄໝກ່ອນ ນາງໝວຍນີ້ ຊື່ວ່າໝວຍນັ້ນ ອາດຈະເປັນແກວເປັນຈິກ. ນາງໝວຍນີ້ແນ່ນອນຕ້ອງເປັນແກວເປັນຈິກ ຈັ່ງຊື່ໝວຍ ໜ້າຕາກໍຂາວແຈ. ນາງໝວຍເພື່ອຕົວລອດ ໄດ້ອອກຈາກຄຸກມາ ເຂົາກໍຕ້ອງມີຂໍ້ສັນຍາໃຫ້ລາວ ມີຂໍ້ສັນຍາເດ້. ມາຈາກສຳມະນາເຂົາກໍມີຂໍ້ສັນຍາ ອອກຈາກຄຸກກໍມີຂໍ້ສັນຍາ ພີ່ນ້ອງເດີ ຟັງເດີ. ຕ້ອງເຮັດວຽກໃຫ້ພັກລັດ ຕ້ອງລາຍງານໃຫ້ພັກລັດ ຕ້ອງຕິດຕໍ່ລາຍງານໃຫ້ພັກລັດ ເຂົາຮ້ອງວ່າຝາກໂທດ ແລ້ວກໍຕ້ອງລາຍງານພັກລັດ ວ່າມີໃຜຕິດຕໍ່ເຈົ້າ ວ່າມີໃຜເຄື່ອນໄຫວເຈົ້າ ເຈົ້າຮູ້ຈັກໃຜແດ່ ຮູ້ຈັກທີ່ຢູ່ໃຜແດ່ ແລະໃຫ້ເຈົ້າຫຼອກເອົາເງິນຜູ້ໃດແດ່. ເຈ້ນາງກໍເປັນສາຍດຽວເຂົາຫັ້ນແຫຼະ. ເຈ້ນາງຫັ້ນເປັນຜູ້ກຽດຊັງແນວໜຶ່ງ ເພາະຄິດວ່າໝໍໂຈ້ນີ້ຢ້ານມັກເວົ້າຄວາມລັບຂອງກັນແລະກັນ. ເຈ້ນາງກໍມີສ່ວນ ຫາກແຕ່ວ່າທັງໝົດ ເຈ້ນາງກໍເປັນເຄື່ອງມືນະ ຟັງດີໆ. ເຈ້ນາງກໍເປັນເຄື່ອງມືຂອງລັດຖະບານ ເວົ້າແດ່ ເຕືອນໄປແດ່ ເຮັດໄປແດ່ ຫຼອກໄປແດ່ ລໍ້ໄປແດ່ ເພື່ອຄວາມຢູ່ລອດຂອງເຂົາ. ນີ້ແຫຼະ ເລື່ອງແຟນເພຈມັນແຮ່ງເຕັກແລ້ວ ເຈົ້າຊິໄປເຊື່ອໃຈຫຍັງ? ແຟນເພຈມັນແມ່ນຄົນເດ້ ມັນແມ່ນມ້າມືດເດ້ ແມ່ນຄົນມ້າມືດເນາະ. ຟັງດີໆ ລູກຫຼານ ພວກເຈົ້າຕັ້ງໃຈຟັງເດີ ຕັ້ງໃຈຟັງລຸງເວົ້າ. ນາງໝວຍ ຢູ່ບໍ່ຢູ່ ມີຄົນກຸ່ມໜຶ່ງທີ່ເປັນແກວ ເປັນຈິກ ເປັນຄົນຂອງລັດຖະບານ ເປັນຄົນ ເຂົາຮ້ອງວ່າໜ່ວຍຊິນເວີ. ໜ່ວຍຊິນເວີຂອງລາວແດງນີ້ ຈະນອກເຄື່ອງແບບ ແລະ ໃນເຄື່ອງແບບ ເຄີຍເຄື່ອນໄຫວໃນປະເທດໄທ ຕາມລ່າຕາມຂ້າຄົນລາວໃນປະເທດໄທ ຕາມຕັດຮາກຖອນໂຄນລາວອົບພະຍົບໃນປະເທດໄທ. ໜ່ວຍຊິນເວີພວກນີ້ ເຄີຍຂ້າມນ້ຳຂອງມາຫາເຈົ້າໜ້າທີ່ໄທ ຫາຄົນໄທໆ ໄລ່ຂ້າ ໄລ່ລ້າງ ໄລ່ຍິງ ລອບຍິງພວກທີ່ໄປຈາກອາເມລິກາ ຕາຍຢູ່ໃນຊາຍແດນ. ມີຄົນເມືອເມືອງລາວແລ້ວຂ້າມມາຕາຍຢູ່ມຸກດາຫານສອງສາມຄົນ ຫຼາຍຄົນເຂົາໄລ່ຍິງນະ ແລະ ຕາຍແບບບໍ່ໄດ້ປີໄດ້ຂຸຍ ເພາະວ່າເຂົາມາຈ້າງຄົນທ້ອງຖິ່ນຍິງ ຍິງແລ້ວເຂົາກໍກັບໄປ ເຂົາມາຊີ້ເປົ້າ ພາຄົນທ້ອງຖິ່ນໄປເຮັດ. ຢູ່ໃນຝຣັ່ງເສດກໍເຊັ່ນກັນ ໄດ້ຍິນຂ່າວວ່າແຂກຂາວເປັນຜູ້ເຮັດ ແຕ່ແຂກຂາວຄົນນັ້ນບໍ່ສຳເລັດ. ຄັນເຮັດບໍ່ສຳເລັດ ແຂກຂາວຜູ້ນັ້ນ ຖ້າຈັບໄດ້ ຖ້າກ້ອງວົງຈອນປິດເຫັນ ແລະ ຖ້າໂຈເຊັບຈື່ໜ້າ ກໍຕ້ອງຕາຍຢູ່ດີ ໄປບໍ່ໄດ້ ເສັດ. ແຕ່ວ່າຂ້າພະເຈົ້າຈະໄຈ້ລົງໄປເລິກໆ ເນາະ ຂ້າພະເຈົ້າຈະໂພສຮູບໄປພວກທ່ານເຫັນ ເພາະວ່າ ຢູ່ບໍ່ຢູ່ ນາຍໂຈເຊັບໄດ້ຮັບສາຍ ໄດ້ຮັບສາຍຈາກຜູ້ຍິງຄົນໜຶ່ງ ທີ່ເຄີຍຮູ້ຈັກໂຈເຊັບ ວ່າມາແຕ່ປະເທດລາວ ບິນມາແຕ່ປະເທດລາວ. ເຂົາພາອີ່ໝວຍມາຝຣັ່ງ ມາຊີ້ໂຕວ່າໂຈເຊັບແມ່ນຄົນນີ້ ພັກຢູ່ບ່ອນນີ້. ອີ່ໝວຍກໍບໍ່ຈັກ. ຟັງໄວ້ ອີ່ໝວຍ ມຶງຟັງໄວ້ ດຽວນີ້ມຶງແຕດຫົດແລ້ວ ອີ່ໝວຍ ມຶງຟັງດີໆ ມຶງເຊື່ອເຂົາ ມຶງຕັດສິນໃຈຜິດແລ້ວ ອີ່ໝວຍ ແຕດຫົດແລ້ວຕອນນີ້ນະ. ໂທດເດີພີ່ນ້ອງເດີ ຟັງດີໆ ອີ່ໝວຍແຕດຫົດຕອນນີ້ນະ ເພາະວ່າ ຟັງດີໆ ມັນເປັນນົກຕໍ່ ເປັນການລໍ້ ເຂົ້າໃຈບໍ່? ຢູ່ລາວຄືກັນ. ເຈົ້າເບິ່ງໜ້າຕາເຂົາແມ້ ເຂົາຄືໃຜ? ພວກເຈົ້າຮູ້ຈັກບໍ່? ເຂົາເປັນຄົນທຸກຄືເຈົ້າບໍ່? ເຂົາເປັນຊາວໄຮ່ຊາວນາຄືເຈົ້າບໍ່? ເບິ່ງດີໆ ເບິ່ງດີໆ. ແລ້ວບາດນີ້ ໂທຫາໂຈເຊັບຫຼາຍຄັ້ງຫຼາຍຫົນ ໂຈເຊັບທົນບໍ່ໄຫວຕໍ່ການໂທ ເລີຍຕັດສິນໃຈຊິໄປເບິ່ງ ແຕ່ບໍ່ໄດ້ມີຜູ້ໃດເປັນເບື້ອງຫຼັງ ບໍ່ມີຜູ້ໃດໄປປົກປ້ອງ. ທຳມະດາໂຈເຊັບ ຖ້າວ່າເປັນປະທານຈິງນະ ຖ້າໄປກໍຕ້ອງມີລູກນ້ອງ ຫຼືຕ້ອງມີຄົນໃນຝຣັ່ງເສດໄປປົກປ້ອງ. ໄປ ເຈົ້າໄປນຳຂ້ອຍ ເຈົ້າຈອບຢູ່ທາງຂ້າງ ເຈົ້າຈອບຢູ່ທາງຫຼັງ ເຈົ້າຕຽມການ ຫຼືແຈ້ງເຈົ້າໜ້າທີ່ກ່ອນ. ແຕ່ຍັງດີ ຍັງດີ ດຽວຊິເວົ້າວ່າດີແບບໃດ. ບໍ່ແມ່ນ ເຮົາບໍ່ຮູ້ຈັກດອກວ່າໂຈເຊັບເປັນເມຍ ຫຼື ໝວຍເປັນເມຍ ຫຼືບໍ່ແມ່ນ ເຮົາບໍ່ຈັກເລື່ອງບຸກຄົນພາຍໃນຂອງເຂົາ. ແຕ່ການວ່າເຈ້ໝວຍຢູ່ບໍ່ຢູ່ ບິນມາຝຣັ່ງເສດນີ້ ມັນບໍ່ແມ່ນງ່າຍເດ້. ນາງເຈ້ໝວຍຢາກໜີຫຼົບໄພການເມືອງກໍບໍ່ມີໃຜເອົາມາເດ້. ແຕ່ຄົນພວກນີ້ມີອຳນາດ ສາມາດຊື້ເປຍົນໃຫ້ເຈ້ໝວຍ ໃຫ້ມາຝຣັ່ງ ແລ້ວໃຫ້ມາໂທຫາໂຈເຊັບ ໃຫ້ໂຈເຊັບໄປພົບຈົນໄດ້. ເຈ້ໝວຍນີ້ອ້ອນວອນໃຫ້ໂຈເຊັບໄປພົບ. ຟັງດີໆ ໂຈເຊັບ ເຈົ້າຟັງດີໆ ເຈົ້າຍັງບໍ່ຕາຍ. ດຽວນີ້ເຂົາວ່າເຈົ້າຕາຍແລ້ວ ແມງວັນຕອມດັງນັ້ນນີ້ ເຂົາໃສ່ພວກລາວແດງມັນເຮັດ. ມັນວ່າຕາຍແລ້ວ ມັນເວົ້າ ຫຼັບຕາໄປແລ້ວ ມັນເວົ້າ ຕິດເຊື້ອວ່າຊັ້ນ ຕາຍທົນພິດບໍ່ໄຫວ ຕາຍ ມັນວ່າ ມັນສົ່ງຄລິບມາໃຫ້ຂ້າພະເຈົ້ານີ້ນະ. ຟັງ ແລ້ວດຽວນີ້ ມັນຟັງຫຼືບໍ່ຟັງກໍບໍ່ເປັນຫຍັງ ພີ່ນ້ອງ ມັນກໍເປັນອຸທາຫອນ. ໂຈເຊັບເຊື່ອໂຕເອງເກີນໄປ ຕັດສິນໃຈໄປພົບເຂົາ ຄິດວ່ານາງໝວຍມາຄົນດຽວ. ໂຈເຊັບຫຼົງກົນແລ້ວ ໄປເຖິງເມືອງໂປ ຂີ່ລົດໄຟໄປ ຫຼືຂີ່ລົດຫຍັງໄປກໍບໍ່ຮູ້. ໂຕມາເມືອງຝຣັ່ງ ຫາກໍໄດ້ 2 ປີ 3 ປີ ພື້ນຖານກໍບໍ່ມີ ຄົນຮັກຄົນແພງກໍບໍ່ມີ. ຄົນຝຣັ່ງ ມີລາງຄົນເຂົາກໍຢາກເອົາໄປຢູ່ນຳ ຄົນລາວຢູ່ໃນຝຣັ່ງ. ແຕ່ວ່າໂຈເຊັບນີ້ເປັນນິໄສຂອງລາວແດງ ເພາະມັນຮຽນນຳລາວແດງ ເປັນນິໄສລາວແດງ ຄາຣັກເຕີ ນິໄສແບບລາວແດງ ບໍ່ຟັງໃຜ ເຂົາເລີຍບໍ່ກ້າເອົາໄປ. ອັນນີ້ມີຄົນລາຍງານຂ້າພະເຈົ້າ ເຂົາເລີຍບໍ່ກ້າເອົາໄປຢູ່ນຳ. ເຂົາເຄີຍເຫັນມັນແລ້ວ ແຕ່ເຂົາບໍ່ກ້າເອົາໄປຢູ່ນຳ. ທຳມະດາໄປຢູ່ເມືອງຝຣັ່ງນີ້ ເຮົາໄປໃໝ່ນີ້ ມັນຕ້ອງອ່ອນນ້ອມຖ່ອມຕົນ ມີພໍ່ຮັກພໍ່ແພງ ມີຜູ້ຮັກຜູ້ຈິງ ມີໝູ່ມີຄູ່ ເຂົາກໍເອົາໄປລ້ຽງໄປເກືອ ໄປເບິ່ງໄປແຍງເຂົາຢູ່ກ່ອນ. ຄົນໄປຢູ່ກ່ອນ 20-30 ປີ ເຂົາກໍມີຮາກມີຖານກ່ອນແລ້ວ ເຂົາກໍຊ່ອຍເຈົ້າຫາວຽກຫາງານໄດ້ເດ້. ນີ້ແຫຼະ ຟັງດີໆ ຢ່າກະພິບຕາ ລຸງສຸນທະລາຈະໃຈ້ໃຫ້ມາ. ແລ້ວພວກທີ່ໃຫ້ນາງໝວຍ ຊື້ປີ້ຍົນໃຫ້ນາງໝວຍນັ້ນ ແມ່ນເອເຢັນຂອງລັດຖະບານ. ເອເຢັນພວກນີ້ນຳຕັດຮາກຖອນໂຄນລາວອົບພະຍົບ ສົ່ງເຂົ້າມາໃນອາເມລິກາ ແລ້ວມາແຕ່ງຕັ້ງຕຳຫຼວດລັບໃນອາເມລິກາ ກິນເງິນເດືອນ 1,000 ກວ່າໂດລາ. ມີຫຼາຍຮ້ອຍຄົນຢູ່ໃນອາເມລິກາ ເປັນພັນພຸ້ນແຫຼະ ລາວແດງມາແຕ່ງຕັ້ງ. ດຽວນີ້ໃຫ້ອີຕາທຳຈັບເມືອເລີຍ ຄົນພວກນີ້ນະ ຈັບໄປເລີຍ. ພວກໃດກໍ່ຄະດີອາຍາ ຕາທຳເນລະເທດໄປໄດ້ແລ້ວ. ໃນຝຣັ່ງເສດ ມັກຣົງກໍຕ້ອງເຮັດເໝືອນກັນ ເຮັດເໝືອນກັນ ເຊມ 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 ພີ່ນ້ອງ. ລັດຖະບານຝຣັ່ງເສດ ດຽວຈະເວົ້າເປັນພາສາຝຣັ່ງເສດໃຫ້ຟັງ. Le gouvernement français, il faut surveiller le régime communiste du Laos, a envoyé un agent spécial pour assassiner un citoyen français ou un résident permanent français ou un exilé politique en France, dans le sol français. Un agent du Laos a infiltré pour organiser le crime. On veut dire un crime organisé sur le sol français. S'il vous plaît, le Premier ministre Bayrou, François Bayrou, ou le président Macron, surveillez de près. Et la communauté laotienne en France, réveillez-vous.